ດີ, ມື້ນີ້ຂ້າພະເຈົ້າຈະມາເຮັດການທົດລອງກ່ຽວກັບກະແສຂອງໄຟຟ້າແມ່ເຫຼັກ. ຈຸດປະສົງເພື່ອພິສູດກ່ຽວກັບກະແສຂອງໄຟຟ້າແມ່ເຫຼັກ. ຂັ້ນຕອນທີໜຶ່ງ ເຮົາໄປເບິ່ງອຸປະກອນກັນກ່ອນວ່າມັນມີຫຍັງແດ່. ອຸປະກອນ: ແມ່ເຫຼັກ, ສາຍໄຟ, ຖ່ານໄຟສາຍ, ຕະປູ, ສະກັອດ. ວິທີທົດລອງ: ນຳເອົາສະກັອດມາຕິດສາຍໄຟເຂົ້າກັບຖ່ານໄຟສາຍ. ຈາກນັ້ນ ນຳເອົາຕະປູມາຕິດກັບແມ່ເຫຼັກ ແລ້ວມາຕິດໃສ່ກົ້ນຖ່ານໄຟສາຍ. ຈາກນັ້ນ ຈັບສາຍໄຟມາແປະໃສ່ຕະປູ. ເຮົາຈະສັງເກດເຫັນວ່າ ຕະປູມີການໝູນ. ທີ່ມັນໝູນແບບນີ້ກໍຍ້ອນວ່າ ເມື່ອກະແສໄຟຟ້າໄຫຼໃກ້ກັບແມ່ເຫຼັກ ຈະເຮັດໃຫ້ເກີດມີແຮງດູດ ຫຼື ຍູ້ກັນ. ເຮົາສາມາດນຳການທົດລອງນີ້ໄປປັບໃຊ້ກັບຊີວິດປະຈຳວັນຂອງເຮົາໄດ້ ເຊັ່ນ ການສ້າງມໍເຕີແບບງ່າຍໆ. ແລະ ການທົດລອງຂອງເຮົາກໍຈົບແຕ່ພຽງເທົ່ານີ້.